ສະບາຍດີ ມື້ນີ້ມາພົບກັນຄືເກົ່າເນາະ ຢູ່ໄຮ່ຢູ່ນາພີ້. ຖືວ່າຝົນຕົກຫຼາຍລະ ສອງສາມມື້ຜ່ານມາເນາະ ມີນ້ຳຫຼາຍປັດຈຸບັນນະ. ມັນຊິມາຍ່າງເລາະເບິ່ງ ເບິ່ງໃຫ້ເບິ່ງ ຖືວ່ານ້ຳເນາະ ເຕັມແຕ່ລະໄຮ່ແລ້ວເດ້. ປັດຈຸບັນນີ້ຊິໄປເບິ່ງນາບ່ອນພວກຫຼານເພິ່ນໄຖຫັ້ນເນາະ ເພາະວ່າຝົນຕົກມາແລ້ວເພິ່ນກະໄຖຮຸດເນາະ ບ່ອນນາໃໝ່ຫັ້ນ ວ່າເພິ່ນໄຖໄດ້ຈັກໄຮ່ແລ້ວ. ໄປນຳກັນເລີຍ. ຕອນນີ້ເຮົາກໍມາຮອດບ່ອນທີ່ວ່າເພິ່ນໄຖແລ້ວເນາະ ວານນີ້. ໂຕນີ້ຈະເປັນນາໃໝ່ເນາະ ນາໃໝ່ ພີ້ ມັນຍາວເລີຍເນາະ. ອັນນີ້ໄຮ່ໜຶ່ງ ແລະ ອີກໂຕນີ້ອີກ ແລ້ວກໍໂຕນັ້ນອີກ ໜ້າຈະເປັນຍັງອີກສອງໄຮ່ເນາະ ທີ່ຍັງບໍ່ທັນແລ້ວ. ອັນນີ້ຈະເປັນນາໃໝ່ເຮົາຊິໄຖ. ໂຕນີ້ນາເກົ່າ ນາເກົ່ານີ້ກໍບໍ່ທັນໄດ້ຮຸດເນາະ. ນີ້ ຖືວ່ານ້ຳນີ້ພໍດີແລ້ວນະນີ້. ປັດຈຸບັນນີ້ຝົນກຳລັງຕົກ ຕົກຫຼາຍຢູ່. ງົວຄວາຍກໍອອກແລ້ວເນາະ ຈາກນານີ້. ຢູ່ເບື້ອງທົ່ງນານັ້ນ ທົ່ງນາຂ້າງໆ ມັນກໍມີ ນາເຂົາຈະມາຮຸດນາ ຫຼືວ່າເຂົາມາໄຖຮຸດເພື່ອຊິຕົກກ້າຫັ້ນເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນາເປັນແບບນີ້ແຫຼະ ເປັນການງາມທີ່ສຸດ. ທ້ອງຟ້າກໍຄຶ້ມໆ ຝົນຕົກບາງຊ່ວງເນາະ. ອັນນີ້ຖືວ່າເຂົ້າລະດູຝົນເຕັມໂຕແລ້ວ. ອັນນີ້ ມື້ນີ້ກໍບໍ່ມີຫຍັງຫຼາຍດອກ ມາຖ່າຍໃຫ້ເບິ່ງທົ່ງໄຮ່ທົ່ງນາຊື່ໆ. ຊິພາເລາະເບິ່ງວ່ານ້ຳມັນ ອັນນີ້ກໍນ້ຳຮົ່ວນຳເລີຍ. ໂອ້ ເພາະຝົນຕົກແຮງຫຼາຍ ອັດກໍບໍ່ຢູ່. ນີ້ ດຳໄດ້ເລີຍເນາະ ຖ້າວ່າມີກ້ານະ. ແຕ່ວ່າບໍ່ທັນໄດ້ກ້າເນາະ ຕ້ອງໄດ້ລໍຖ້າອີກປະມານເດືອນໜຶ່ງ. ນີ້ ເພາະວ່າກະຮຸດຕະກ້າໄວ້ແລ້ວນີ້ ເອົາກ້າລົງແລ້ວ ອີກສອງສາມຄືນນີ້ກໍປູກຂຶ້ນນີ້ ຖືວ່າກຽມພ້ອມເນາະ. ຄາດວ່າທ້າຍເດືອນ 7 ຈະໄດ້ເລີ່ມດຳນາແລ້ວ ຖ້າມີນ້ຳເດ້ ເພາະວ່າອັນນີ້ກໍຍັງເປັນທ້າຍເດືອນ 6 ຢູ່. ນີ້ ນ້ຳຫຼາຍນີ້ ເຕັມທຸກໄຮ່ທຸກໄຮ່ເລີຍນີ້. ບັນຍາກາດຢູ່ທົ່ງໄຮ່ທົ່ງນາສຸດຄັກຂະໜາດ. ແຖວນີ້ຈະເປັນຕົ້ນເຊືອກຫຼາຍເນາະ ຕົ້ນເຊືອກ ຖືວ່າເອີ້ນວ່ານາເຊືອກພຸ້ນແຫຼະ ເພາະວ່າເປັນທົ່ງເຊືອກ. ນີ້ ເຊືອກ ເຊືອກຫຼາຍເປັນພິເສດ. ປັດຈຸບັນເພິ່ນກໍຂຸດ ຂຸດໄປໄດ້ໄຮ່ ຍັງໄດ້ຫຼາຍໄຮ່ເດີ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສີ່ ສອງ ສີ່ ຫົກ ແປດໄຮ່ເນາະ. ປັດຈຸບັນນີ້ຂຸດໄດ້ແປດໄຮ່ ຕະກ້າແດ່ ແລ້ວກະຂຸດປະໄວ້ນຳແດ່. ນີ້ ນີ້ ງາມບໍ່? ນີ້ກໍເປັນວິຖີຊີວິດບ້ານໆເນາະ ທົ່ງໄຮ່ທົ່ງນາຊີ້ແຫຼະ. ນີ້ ນີ້ເຮົາມາຊ່ວງເຊົ້າເນາະ ທ້ອງຟ້າກະຄຶ້ມໆຢູ່ ໜ້າຈະຕົກອີກແລ້ວເນາະ. ເບິ່ງນຳ ກົກໝູກຂາວເປັນພິເສດເນາະ ທົ່ງໝູກ. ມັນຈະຊຸ່ມຢູ່ເນາະ ມັນຈະເປັນທົ່ງໝູກຂາວເປັນພິເສດ. ມັນກະ ຊ່ວງນີ້ບໍ່ຄ່ອຍໄດ້ໄປໃສ ກໍເລີຍມາຖ່າຍແຕ່ຢູ່ທົ່ງນາເປັນສ່ວນຫຼາຍເນາະ ບໍ່ໄດ້ເດີນທາງໄປບ່ອນຫັ້ນບ່ອນນີ້. ນີ້ ຕົ້ນເຊືອກ ຕົ້ນເຊືອກຫຼາຍໆ. ຕົ້ນເຊືອກ ນ້ຳນີ້ຖືວ່າຄັກແຫຼະເນາະ ຄືຝົນປີນີ້ຖືວ່າມາຊ້າ ແຕ່ວ່າມາຫຼາຍ ຫຼາຍ ຫຼາຍສົມຄວນແຫຼະ. ນີ້ລໍເບິ່ງອີກວ່າໃນຊ່ວງທີ່ກ້າພໍດຳແລ້ວ ມັນຈະມີນ້ຳແບບໃດອີກເນາະ ຫຼືວ່າໄປຮອດອີກ 1 ເດືອນຂ້າງໜ້າ ຝົນຈະຕົກແຮງ ຫຼືຈະຕົກຄ່ອຍ ກໍລໍລຸ້ນໄປນຳກັນເນາະ. ບັນຍາກາດຕອນຝົນເຊົ້ານີ້ ເຊົ້າແລ້ວ ຖືວ່າທ້ອງຟ້າກໍແຈ່ມໃສເນາະ. ນ້ຳເຕັມໄຮ່ນາ ຕອນເຊົ້ານະ ມັນມີສຽງນົກຮ້ອງ ມີກົບມີຂຽດຮ້ອງນະ. ນີ້ທົ່ງນາບ້ານເຮົາເອງເນາະ. ເອົາລະ ມາຮອດນີ້ຊິໄດ້ຈົບຄລິບໄວ້ພຽງສ່ຳນີ້. ພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ສະບາຍດີ.